ຂີ່ລົດໄປມື້ນີ້ກໍໄປບ້ານລຳເທນ. ໃຜທີ່ຢູ່ບ້ານລຳເທນແດ່ ໃຜທີ່ໄດ້ເຄີຍມາແດ່ ບ້ານລຳເທນກໍເປັນໝູ່ບ້ານໜຶ່ງທີ່ຫ່າງໄກຈາກຕົວເມືອງຄືກັນ ພໍ່ແມ່ພີ່ນ້ອງ ກໍຈະຜ່ານທົ່ງໄຮ່ທົ່ງນາເພື່ອຈະຮອດບ້ານເພິ່ນ. ສະຫວັດດີ FC ແລະ ສະບາຍດີ FC ບ່າວຫວ່າງເດີພີ່ນ້ອງ. ກະຢ່າລືມກົດຕິດຕາມ ແລະ ເປັນກຳລັງໃຈໃຫ້ບ່າວຫວ່າງແດ່. ມື້ນີ້ບ່າວຫວ່າງເຂົ້າໄປບ້ານລຳເທນ ກໍຄືໄປຊື້ຢາໃຫ້ພໍ່ລຸງຢູ່ທາງປາກເຊພຸ້ນແຫຼະ ພໍ່ແມ່ພີ່ນ້ອງ. ໃຜທີ່ຕິດຕາມບ່າວຫວ່າງກໍໜ້າຈະຮູ້ຈັກເນາະ ເພາະວ່າບ່າວຫວ່າງກໍເຄີຍໄປຢູ່ນຳເພິ່ນ ເຄີຍໄປເຮັດນານຳເພິ່ນ ພໍ່ແມ່ພີ່ນ້ອງເນາະ. ກໍເຮົາມາແລ້ວກໍຈະມີໂຮງຮຽນເນາະ ໂຮງຮຽນກໍມີ ແລ້ວກໍມີວັດແດ່ທຸກຄົນເນາະ. ບ່າວຫວ່າງກໍຢາກພາ FC ໄປເບິ່ງ ບໍ່ວ່າຈະເປັນຮົ້ວສວນ ຫຼັກຮົ້ວບ້ານເພິ່ນນະ ສູງໆ ປ້ອງກັນສັດໄດ້ດີຫຼາຍ. ກໍມີທັງຮ້ານຂາຍເຄື່ອງ ກໍຜ່ານມານີ້ກໍຈະເປັນວັດ. ບ່າວຫວ່າງຈະໄປຊື້ຢາດີປອດ ພໍ່ແມ່ພີ່ນ້ອງເນາະ ຢາດີປອດເນາະ. ໃຜທີ່ເປັນປອດຂຶ້ນ ລູກຫຼານເປັນປອດ ສັກຢາແນວໃດກໍບໍ່ເຊົາ ໃຫ້ມາບ່ອນນີ້ເດີ ພໍ່ແມ່ພີ່ນ້ອງ ເປັນຢາພື້ນເມືອງ. ກະຜ່ານເຮົາໄປນີ້ກໍຈະມີໂຄຂ້າມນ້ຳ ພໍ່ແມ່ພີ່ນ້ອງ. ບ່າວຫວ່າງກໍບໍ່ເຄີຍມາຈັກເທື່ອ ເຂົ້າມາເປັນຄັ້ງແລກ ກໍຢາກພາ FC ມາເບິ່ງນຳ. ນ້ຳກໍບໍ່ໄດ້ໃສເດ້ແຫຼະ ແຕ່ວ່າໜ້າຈະເປັນວັງເປັນເຫຼືອງຢູ່ເນາະ ເບິ່ງນ້ຳກໍຂຸ້ນ. ໝູ່ບ້ານນີ້ກະ ບ່າວຫວ່າງກໍບໍ່ຮູ້ວ່າໃຫຍ່ຫຼືນ້ອຍ ເພາະວ່າບ່າວຫວ່າງບໍ່ກ້າເລາະຜູ້ດຽວ. ບ່າວຫວ່າງໄປມື້ນີ້ກໍໄປຜູ້ດຽວຄືເກົ່າ ພໍ່ແມ່ພີ່ນ້ອງ. ໃຜທີ່ຮັບຊົມເບິ່ງຊ່ອງ YouTube ເກົ່າບ່າວຫວ່າງ ກໍຝາກໄປຕິດຕາມຊ່ອງໃໝ່ແດ່ເດີ. ຊື່ວ່າບ່າວຫວ່າງ ເປັນພາສາໄທ. ມາຮອດນີ້ບ່າວຫວ່າງກໍຖາມແມ່ປ້າເພິ່ນຢູ່ນີ້ແຫຼະ ເພິ່ນກໍວ່າໄປທາງໜ້າແລ້ວລ້ຽວຂວາເດີ ແລ້ວຊິຮອດບ້ານ ບ່ອນທີ່ເພິ່ນຂາຍຢາເລີຍວ່າຊັ້ນ. ບ່າວຫວ່າງກໍເລີຍອອກມາອີກບາດໜຶ່ງ ເພື່ອຈະໄປຮອດ ພໍ່ແມ່ພີ່ນ້ອງ. ເສັ້ນທາງກໍໄກເຕີບໃດ໋ ເພື່ອຊິມາຮອດພີ້. ບ້ານເຮືອນກໍເປັນຫຼັງນ້ອຍໆເນາະ. ໝູ່ບ້ານນີ້ບໍ່ຮູ້ວ່ານ້ຳຖ້ວມບໍ່ ຫຼືວ່າບໍ່ຖ້ວມ ແຕ່ຢູ່ທາງເຂົ້າຫັ້ນແຫຼະແມ່ນຖ້ວມແຕ່ລະປີ. ມາຮອດນີ້ເຮົາກໍຈະລ້ຽວຂວາເຂົ້າໄປເລີຍໄດ໋. ກະແມ່ນເຮືອນຫຼັງຢູ່ຕໍ່ໜ້ານີ້ເລີຍ ພໍ່ແມ່ພີ່ນ້ອງ. ຊື້ຢາກະສຸມໜຶ່ງ 20,000 ກີບເນາະ. ຫຼັງຈາກບ່າວຫວ່າງຊື້ຢາແລ້ວກະມີຂ່າວຮ້າຍ ພໍ່ແມ່ພີ່ນ້ອງ. ພໍ່ລຸງທີ່ບ່າວຫວ່າງຈະຊື້ຢາໄປໃຫ້ນັ້ນ ແມ່ນເພິ່ນໄດ້ເສຍຊີວິດໃນເວລາ 10 ໂມງນີ້ແຫຼະ ພໍ່ແມ່ພີ່ນ້ອງ. ເຫັນນ້ອງສາວໂທມາບອກ ບ່າວຫວ່າງກະເລີຍບໍ່ຮູ້ຈັກແນວຊິເຮັດ ກໍເລີຍວ່າ ຄວາມເກີດແກ່ເຈັບຕາຍມັນກໍເປັນຂອງທຳມະດາ ແຕ່ບ່າວຫວ່າງກໍຕ້ອງຂໍໂຕກັບໄປກ່ອນເດີ ພໍ່ແມ່ພີ່ນ້ອງ. ເປັນຈັ່ງໃດກໍຕິດຕາມເບິ່ງວິດີໂອຕໍ່ໄປ. ບ່າວຫວ່າງຂໍຂອບພະຄຸນເບິດທຸກຄົນທີ່ເຂົ້າມາຮັບຊົມ ແລະ ຕິດຕາມ. ກໍບໍ່ຄິດບໍ່ຝັນວ່າພໍ່ລຸງເພິ່ນຊິຈາກໄປໄວປານນີ້. ກໍຂໍສະແດງຄວາມເສຍໃຈນຳຄອບຄົວແມ່ປ້າເດີ ທີ່ເສຍເສົາຫຼັກ ກໍຄືພໍ່ລຸງຫັ້ນແຫຼະ. ບ່າວຫວ່າງກໍບໍ່ຮູ້ຈັກແນວຊິເຮັດແຫຼະ ພໍ່ແມ່ພີ່ນ້ອງເອີຍ. ກໍຫຼັງຈາກນັ້ນບ່າວຫວ່າງກໍຈະກັບເມືອແລ້ວ ພໍ່ແມ່ພີ່ນ້ອງ. ກັບເມືອບ້ານພຸ້ນແຫຼະເນາະ ເຮັດຈັ່ງໃດໄດ້ ຄວາມເກີດແກ່ເຈັບຕາຍ.